ສະບາຍດີ, ມື້ນີ້ຊາວຄູໄພວັນຈະໄດ້ມາສອນໜັງສືໃຫ້ກັບນ້ອງໆນັກຮຽນທຸກຄົນ. ມື້ນີ້ແມ່ນວັນພຸດທີ 19 ເດືອນ 11 ພະຈິກ ປີ 2025 ໜ່ວຍເຄົ້າ ຫົວຂໍ້ ເຂົ້າເປືອກ ແລະ ເຂົ້າສານ. ໂດຍ ນ້ອງໆນັກຮຽນທຸກຄົນເຄີຍເຫັນເຂົ້າເປືອກກັບເຂົ້າສານບໍ່? ວ່າເຂົ້າເປືອກເຂົ້າສານມັນເປັນຈັ່ງໃດ? ເຮົາໄປເບິ່ງນຳກັນເລີຍເນາະ. ໂດຍ ອັນນີ້ກໍຈະແມ່ນເຂົ້າເປືອກ, ເຂົ້າເປືອກກໍຈະເປັນສີເຫຼືອງໆແມ່ນບໍ່? ແລ້ວກໍມັນຈະມີເມັດສາໆແມ່ນບໍ່? ແລ້ວກໍເຂົ້າເປືອກນີ້ກິນເລີຍໄດ້ບໍ່? ກິນເລີຍບໍ່ໄດ້ເນາະ. ຖ້າວ່າເຮົາຈະກິນ ເຮົາຕ້ອງນຳເຂົ້າເປືອກນັ້ນມາສີໃຫ້ມັນເປັນເຂົ້າຫຍັງ? ອັນນີ້ເຂົ້າຫຍັງ? ເປັນເຂົ້າສານ. ເຂົ້າສານກໍຈະເປັນເມັດສີຂາວໆແມ່ນບໍ່? ແລ້ວກໍຈະບໍ່ສາຄືເຂົ້າເປືອກເນາະ. ແລ້ວກໍເຂົ້າສານນີ້ເຮົາສາມາດນຳມາກິນໄດ້ແລ້ວແມ່ນບໍ່? ແຕ່ວ່າກ່ອນທີ່ເຮົາຈະກິນໄດ້ ເຮົາຕ້ອງນຳເຂົ້າສານນັ້ນມາໝາກ ແລ້ວກໍນຳໄປໜຶ້ງ ແລ້ວກໍຈະເປັນເຂົ້າໜຽວ ຫຼືວ່າເຂົ້າຈ້າວທີ່ເຮົາສາມາດນຳມາກິນໄດ້ເນາະ. ໂດຍ ຕໍ່ໄປເຮົາກໍຈະມາຮຽນພາສາລາວ. ມື້ນີ້ຊາວຄູຈະມາພາພວກຫຼານຫັດອ່ານຄຳສັບຕາມຮູບພາບ. ໂດຍ ນ້ອງໆທຸກຄົນພ້ອມທີ່ຈະໄປອ່ານນຳກັນແລ້ວບໍ່? ຖ້າພ້ອມແລ້ວເຮົາໄປອ່ານນຳກັນເລີຍ. ເຂົ້າເປືອກ ເຂົ້າສານ ເຂົ້າກ່ຳ. ໂດຍ ເປັນຈັ່ງໃດນ້ອງໆທຸກຄົນ ອ່ານໄດ້ບໍ່? ໃຫ້ນ້ອງໆນັກຮຽນທຸກຄົນຕັ້ງໃຈຮຽນອ່ານນຳກັນເດີ້. ຂອບໃຈ. ບາຍບາຍ.